ນັ້ນໆເດີ ດຽວເຮົາກັບກ່ອນ. ໄປ ແມ່ນຫຍັງ? ໂອ້ ຟັກອີ່ຫຼີ. ປໍ ບໍ່ໄດ້ຫຍັງ. ປ້າ ເບິ່ງເຄຍ ຄັນມັນຄັນຢ່າຊິໄປບຸເດີ ປ້າເດີ ມັນມີຈາວິກໆ. ຂ້ອຍເບິ່ງ ເຮົາ ມາ ປິດໄວ້ກ່ອນ. ໂອ້ຍ ໂອ້ຍ ຈະລົ້ມ ຈະລົ້ມ. ຕອນແມ່ນົກເນາະ ແມ່ນົກມັກກໍ ເຮົາຈັບຕົວນີ້ເລີຍເນາະ. ເຮັດຈັ່ງໃດບັດ ໂອ້ ເນາະ ມາ ໂອເຄ ຈັບຊະດຽວເນາະ. ໄປ ນ້ອງຈັບນັ້ນ. ສະບາຍດີທ່ານຜູ້ຊົມ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຊິໄດ້ກັບກ່ອນ. ໄອ້ນູນກັບນຳອ້າຍເດີ. ຖືວ່າກຽມຫຍັງກໍເອົາຖ້ວຍເນາະ ເອົາຖ້ວຍ ເອົາໝໍ້ ເອົາຫຍັງກໍໄດ້ ເຂົາບອກ. ຊາມແນມ ເກັບເອົາເຊີຫັ້ນລຽບຮ້ອຍ. ສອງໜ່ວຍ ສອງອັນ. ລະໝໍ້ໜຶ່ງ ໝໍ້ໜຶ່ງ ຫວດ ລະຈົບລະເດີ. ແລ້ວກໍໝໍ້ໜຶ່ງເຂົາກໍຫວດກັບຖ້ວຍ ຖ້ວຍອ່າງນາ ອ່າງ ອັນອ່າງນ້ອຍ ອັນແຂງ. ມາເຂົ້າຫັ້ນລະ. ມາ ຢ່າ ຄັນມີຄຸກໍເອົາຄຸຫັ້ນ. ນັ້ນກໍ ນີ້ ໃສ່ຄຸແລ້ວເຮົາໃສ່ຖ້ວຍງ່າຍ. ຢູ່ບ້ານເກົ່ານະມີບໍ່? ເບີໜຶ່ງເຮົາເຫັນ ໃສ່ຢູ່ລຸ່ມກໍເບີໜຶ່ງ ຄຸໜຶ່ງຢູ່ລຸ່ມ ເນີ. ໂອ້ ເອົາໄອ້ເຟືອງໄດ້ໄປຊັ້ນລະ. ໄປເບິ່ງຕໍ່. ອໍ ໄປເບິ່ງຕໍ່. ຫ້າງຕົວນັ້ນນະ ແນ່ໄປໜ້ອຍຕໍ່ເນາະ. ໄອ້ເຟືອງໄປເອົາຕິບໍ່? ມັນຂຶ້ນໄປນີ້ ໂອ້ ໄປເບິ່ງຍາວຫັ້ນ. ໂອ້ ຫ້າງຢ່າງໃຫຍ່ ໂອ້. ໂອ້ ມາລະ ໂອ້ຍ ໂອ້ ອີຈອມກັບອີຢົງນີ້ໄປໃສແທ້? ໄປບ້ານເນີ. ເຫັນປາກມື້ເຊົ້ານີ້ ນະ ແມ່ນຫຍັງອ້າຍນັ້ນ? ຄວາຍ. ໄວ້ກິນມື້ແລງ. ແມ່ ບໍ່ແມ່ນ ຂອງຕຸ້ມແຍ. ບໍ່ແມ່ນ ອັນນັ້ນຕອນນັ້ນເດ້ ແມ່ມັນເດ້. ນີ້ ນີ້ລູກມັນ ບໍ່ປ້ຳເອົາເລີຍ. ເຮັດແບບຄຳນ້ອຍ ຄຳນ້ອຍປ້ຳບໍ່ເວັ້ນເລີຍ ຄຳນ້ອຍ. ແຕ່ເຮົາຈະໄດ້ກຽມກັບກ່ອນ ໄປ ໄອ້ໜຸ່ມ. ເພິ່ນກໍໄປເດີ ເມືອກໍພັກຜ່ອນ ແລ້ວສຳຄັນຫຼັກນະແມ່ນ ມື້ແລງລະແບ້ຊິນີ້ເດີ ຢ່າສູ່ຮຸບເດີ ຮຸບແລ້ວມັນເນົ່າເລີຍ ແບ້ໄວ້ ແລ້ວມື້ອື່ນຖ້າມັນ ຄັນວ່າ ຄ່ອຍໄປ ມື້ເທົ່າໃດກໍເອົາ ແລ້ວນັ້ນລະກະເບິ່ງເຮັດບ່ອນຕາກດີໆ ຂໍຢາຍຕາກດີໆ ຊິໄດ້ເອົາຜ້າບັດໃຫຍ່ໆມາຕຶມກ່ອນ ຕຶມອັນໜຶ່ງ. ເອົາຕົວກາງຫັ້ນນະ ເຫຍື່ອຫຼາຍມັນ ອັນນັ້ນ ເອົາຕົວກາງກໍໄດ້ບໍ່? ມັນມີຕົວໜຶ່ງກໍ ມີຕົວໜຶ່ງໃຫຍ່ກວ່າໝູ່ ຕົວນີ້ນ້ອຍ ເອົາມາ. ໄອ້ຫວາດໄປລອງບຸໄປເຂດນັ້ນ. ເປັນຫຍັງ? ບຸໄປຊອກກົກອັນນີ້ນະ. ລະວິກ ວິກວິກ ວິກວິກ ເຂົາກັດ. ເດີທ່ານພໍ່ເດີ ລູກກັບກ່ອນ ແລ້ວບັດມື້ຮືລະລູກຊິມາ ແຕ່ມື້ແລງລະເອົາອີນຸ່ນມາເນາະ. ໄດ້ບັດເດີ ຊື້ທ່າເດີ ໄອ້ເອກເດີ. ເອີຍ ໄປ ເຮົາກໍຊິໄດ້ກຽມເກັບຂອງເກັບເຄື່ອງກັນ ກຽມເກັບຂອງເກັບເຄື່ອງ ແລ້ວກໍກຽມກັບກັນ ແນວນັ້ນເດີ ດຽວເຮົາກັບກ່ອນ ໄປ ແມ່ນ ໂອ້ ຝາກອີ່ຫຼີ ປໍ ບໍ່ໄດ້ຫຍັງ ປໍ ເບິ່ງເຄຍ ຄັນມັນຄັນຢູ່ຊິໄປບຸເດີ ປາເດີ ມັນມີຈາວິກໆ ຄ່ອຍເບິ່ງ ເຮົາກໍຄ່ອຍເບິ່ງ ໂອ້ ເຂດດາວມີກໍຕົວເອງໄປເຫັນບໍ່ ນ້ຳກໍບໍ່ມີ ເຄື່ອງເຈົ້າເອົາມາຈັກຊຸດນີ້ ສອງຊຸດ ສາມຊຸດ ຊັ້ນເບິ່ງ ແລ້ວຈະໄດ້ໄປຊັກ ເລື່ອງຊັກລະ ໂອເຄ ໄດ້ເດີ ສູ້ໆ ທ່ານ້ອງເດີ ໂດຍໆ ບາດນັ້ນນ້ອງຊິໄປເອົາກະແຕັບເອົາຫຍັງມາເດີພໍ່ເດີ ໄປ ໄອ້ນູນເຮົາ ຈຸ ກິນກັນນອນພັກຜ່ອນນີ້ພີ່ນ້ອງເອີຍ ເດີ ໂອນເດີ ກັບກ່ອນເດີ ມື້ອື່ນນັ້ນຊິມາຫາ ພີ່ນ້ອງເອີຍ ເດີນທາງກັບບ້ານ ຈຸເດັກນ້ອຍໄປໃສເນາະ ພົບກັນແຕ່ລະໄລຍະກັນພີ່ນ້ອງເອີຍ ໄປ ບາດນີ້ເນາະ ໝໍນີ້ໄດ້ຍິນຄົນປາກເດັກນ້ອຍໄປ ໄອ້ຢົງ ຢົງເອີຍ ຈາມ ຈາມ ຈາມເອີຍ ໂອ້ ລູກໄປຫຍັງນະ ລູກໄປຫຍັງ ຂຸດມັນ ໂອ້ ຢາກໄປເບິ່ງໃຫ້ເວີຍ ໃສ່ເຂົ້າທາງໃດວະ ເຂົ້ານີ້ໄດ້ບໍ່ ໄປ ນ້ອງນີ້ຫາເບິ່ງໜຶ່ງເດີ ນີ້ທາງນີ້ ໂອ້ ນີ້ ເຂົາເຈົ້າມາທາງນີ້ແທ້ເນາະ ມາບ່ອນອັນ ພະຈັນເຊື່ອງທອງດີເດ້ນີ້ ນີ້ພີ່ນ້ອງ ບ່ອນອາບຕະກີ້ນັ້ນເນາະ. ຊິເດີວະລູກ ຢູ່ເຊີ ໂອ້ ລູກ ເອີ້ນມາແດ່ເດີ ແນ່ ອີ່ພໍ່ເມືອກ່ອນເດີ ຍິນບໍ່? ພາກັນຢູ່ທ່າເດີ ໄປ ກັບ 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 ມັນຂ້າມຍາກພີ່ນ້ອງ ເປັນເບື່ອມນ້ຳໝົດ ເປັນນ້ຳນັ້ນໝົດ ໄປ ເດີນທາງຕໍ່ ວ້າ ຫູ ຕື່ນໝົດ ໂອ້ ໂອ້ ໄອ້ນູນ ໄລ່ເມືອໄໝ? ຈັ່ງຊັ້ນພີ່ນ້ອງ ຢ້ານມາເມືອນຳເນາະ. ໂອເຄ ເດີນທາງລົງຮອດລຸ່ມພີ້ແລ້ວ. ໂອ້ ຊະໄດ ບໍ່ເອົາ ອັນນັ້ນ ບໍ່ເອົາສົ່ງເສື້ອລູກໄປມ້ຽນໄປບ້ານແດ່ເນີ. ປະໄວ້ນີ້ ສົ່ງບຸນຫຼອດກັບເສື້ອບຸນຫຼອດກ່ອນນະ ປະໄວ້ນີ້ເລີຍ. ແຕ່ວ່າພີ່ນ້ອງ ເກີນສິດບໍ່ໄດ້ເດ້ເນາະ. ບັນຍາກາດກໍໂອເຄຢູ່ເດ້ ນ້ຳ ອັນນັ້ນ ນູ້ນນະເນາະ ແຄມນ້ຳໃຫຍ່ເດ້ເນາະ. ເນາະ ໄປບ້ານນັ້ນກໍຈຶ່ງມາເນາະ. ໄປພີ່ນ້ອງ ວ່າກັນຕໍ່ໄປ ຮອດລຸ່ມພີ້ລະບາດນີ້. ໂອ້ ເສຍດາຍປູກຜັກເດ້ແບບນີ້ ຜັກງາມແລ້ວນີ້. ນ້ຳກໍສະດວກສະບາຍເນາະ ມີຄວາຍນະເນາະ ຄວາຍເຂົາລະເຕັມເລີຍພີ່ນ້ອງ ຄວາຍພໍ່ຫວານ. ຢູ່ຫັ້ນມີນ້ຳພຸກໍນີ້ ພຸຕະຫຼອດເລີຍ ມັນອອກມາຈາກໃສວະຫຶ? ນີ້ພີ່ນ້ອງເອີຍ ຢູ່ໃສເນາະ? ໄປ ມາພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ໄລ່ກັນໄປພຸ້ນນະ. ເມື່ອກີ້ເມຍກັນເນາະ ໄລ່ກັດໝູ່ ໄລ່ກັດໝູ່ພໍ່ບ້ານ. ຈ້າແທ້ວ່າພີ່ນ້ອງເອີຍແມ່ ດີແຕ່ມັນຢູ່ໃນຄອກພີ່ນ້ອງ ໂດດໃສ່ຂະຍ່ອງຂະຍ່ອງເລີຍ. ໂອ້ ໝານີ້ນະບໍ່ໄດ້ເລື່ອງເວີຍ ຕາຍ. ຄັນຊິຢູ່ບ້ານກໍຕ້ອງຢູ່ ມັນຊິໄດ້ໃສ່ເຊືອກໄວ້. ນ້ອງຮອດບ້ານພໍ່ຫວານລະ. ໄປພີ່ນ້ອງເອີຍ ໄປກິນນ້ຳກິນໃນເຮືອນພໍ່ຫວານແປັບໜຶ່ງເນາະ ແລ້ວກໍເດີນທາງຕໍ່ພີ່ນ້ອງເອີຍ. ຮອດນີ້ແຫຼະ ໃສເກາະ ຢູ່ເທິງພຸ້ນ. ພໍ່ຫວານເພິ່ນຫຼົກມັນ ກິນນ້ຳກິນໃນໜ້ອຍໜຶ່ງກ່ອນເນາະ. ເຊະເດີ ໂຕເດີ ຢ່າໄປກັດຫຍັງເດີ ຂອງບ້ານເດີ. ໂອ້ ອັນນີ້ອີແມ່ເພິ່ນ ຕຸ້ມບອນ ກຶບ ປູ ເຮັດແນວໃດນູນ ເຮົາຊິໄດ້ລ້ຽງໝູບັດນີ້? ພຸ້ນລະຕິ ສະໄໝອັນຕາເວັນສອງໜ່ວຍຢູ່ນຳກັນພຸ້ນຕິ. ໂອ້ຍ ໂອ້ ບໍ່ເຫັນຫຼິ້ນດົນແລ້ວ ເປັນຜູ້ສາວແລ້ວ. ນາຍພີ່ນ້ອງ ໄຂ່ແກັບເລີຍ. ໂອ້ຍ ເປັນສາວແລ້ວເດ້. ອ້າຍໄອ້ນູນເນາະ. ພີ່ນ້ອງເອີຍ ກິນນ້ຳກິນໃນກ່ອນ ແລ້ວກໍເດີນທາງຕໍ່. ເບິດແລ້ວຫວາ? ເບິດແລ້ວຫວາ? ໂອ້ ໝໍນີ້ໄອ້ນູນເຮັດຫຍັງເກາະ? ມິມ ມິມຕິ? ເອີ ມິມ. ນີ້ພີ່ນ້ອງ ເອົາແມ່ ບັກເທື່ອອັນນັ້ນ. ໂອ້ ຫາບັກໃຫຍ່. ໂອ້ ເບິ່ງ ເອົາບໍ່? ມີພ້າຟັນ. ເອົາໄປຕ້ອນອັນແມ່ນົກແມ່. ພ້າບໍ່ມີ. ພ້າໄຟ ໄຟນ້ອງມີບໍ່? ມີ. ຊິອັນນັ້ນກ່ອນ ຊິອັນເບິ່ງ. ມາ ໄປເອົາບັກກ້ວຍມາ ເອົາບັກກ້ວຍມາ. ເອົາມືນະບິດເອົາເລີຍນະ. ບິດເອົາກໍໄດ້ເນາະ. ບໍ່ ເອົາ ແຕ່ເອົາຄວັນມາໃສ່ກ່ອນໂດ. ເຮັດສະໂຄບໃສ່ກ່ອນ. ນີ້ ໂອ້ ຫຼືມັນຊິຍ້າຍແລ້ວບໍ່? ນີ້ພີ່ນ້ອງ ຫອມບັກໃຫຍ່ພີ່ນ້ອງ. ມາ ຊິເຮັດສະໂຄບເອົາຄວັນກ່ອນ. ອ້າວ ຫາໄປເອົາເບີອັນນັ້ນ. ອັນນັ້ນເອົາມາກໍໄດ້. ເບິ່ງຊິເຮັດສະໂຄບໜ້ອຍໜຶ່ງກ່ອນ. ຊິບໍ່ຄົບຕິ? ບໍ່ຄົບ. ເບິ່ງກາໄຟມານີ້ ອາເຈັດ ເອົາຄວັນອູດ. ອັນນີ້ເອົາໄວ້ຮອງເນາະ. ພີ່ນ້ອງ ບ່າວນຳຈະພາທຸກຄົນໄປເອົາເຜິ້ງ ເອົາມິມກັນພີ່ນ້ອງເອີຍ. ໂຊວິຊາໃຫ້ໄອ້ນູນເບິ່ງກ່ອນ. ນີ້ເນາະ ໃສ່ກ່ອນ ຢູ່ບ່ອນໃດກໍຫັ້ນນະ. ມາພີ່ນ້ອງເອີຍ ເອົາມິມນຳກັນເດີ. ອັນນີ້ ເອົາອັນນີ້ ເອົາມັນເດີ ມັນເປັນໃດ. ຫັກໆໆ ເອົາມາ. ເອົາແດ່ມາ ເອົາມາກຳໜຶ່ງເລີຍເດີ. ດຽວຂໍຮ້ອງໃສ່ຈານ ແລ້ວກໍຊິແມ່ນເອົາໃບອັນນັ້ນ ບັດນີ້ ໃບໄມ້ນີ້ມາ. ມາ ເອົາມາໝົດເລີຍ. ໂອເຄ ແລ້ວກໍເອົາຟົດມາບາດນີ້. ເບິ່ງ ຫັກເອົາເບິ່ງຕົ້ນນະ ອ້າຍເດ້. ຈະເຮັດແບບຄວັນພີ່ນ້ອງ ເພາະວ່າ ຫັກເອົາມາໃຫ້ເລີຍ. ດີແທ້ມີສອງອັນກ່ອນເນາະ ມີແຕ່ອັນດຽວນີ້. ໂອ້ ຫັ້ນເດ້ ມາ ນີ້ເດີວິທີເດີ. ຄັນເຮົາຈູດຕົວນີ້ມັນເປັນໄຟ ຄັນເຮົາຈູດຕົວນີ້ໃສ່ແລ້ວມັນເປັນຄວັນເດີ. ເອົາມາຕຶບອັນໜຶ່ງໄວ້ ນີ້ໆ ເອົາເບິ່ງອັນນັ້ນກໍໄດ້ນະ. ເອົາບໍ່ດິບເດ້ໃສ່ນະ. ບໍ່ໄດ້ເນາະ ແບບນັ້ນ ແບບນັ້ນໄດ້ບໍ່? ແບບນີ້ ຫັກຕົວນີ້ກໍໄດ້ ນີ້ ຕົວນີ້ກໍໄດ້. ນີ້ວິທີເດີ ຕ້ອງຄົບແນວນີ້. ຄັນມີ ເພາະວ່າມັນ ຄວາມຮ້ອນມາກະທົບກັບອັນນີ້ແລ້ວ ມັນເກີດເປັນຄວັນ ເຫັນບໍ່? ຢູ່ບໍ່ນໍນີ້. ໂອເຄ ນີ້ ໄມ້ດີໆກ່ອນເດີ ມັນໄມ້ດີໆ ນີ້ເຫັນບໍ່ ມັນນີ້ມັນກະທົບມານີ້ກໍເປັນຄວັນ ເຫັນບໍ່ ນີ້ ມັນຖືກໃບໄມ້ນີ້ມັນຈະເປັນຄວັນ ເປັນຄວັນ ນີ້ ກົດເກືອບເປັນກະຄືນ ຄວັນອູດນີ້ ເອົາຄວັນອູດມັນ ເອົາຄວັນອູດມັນ ເອົາແຕ່ຄວັນໄດ້ອູດມັນນະ. ເອົາເບິ່ງນ້ອງຈອກລົງມາບາດນີ້. ມັນຄືຄວັນລະ ບໍ່ເປັນຫຍັງບາດນີ້. ຫັກເລີຍແມ່ນເອົາເນາະ. ຫັກເລີຍໄດ້ບໍ່? ມັນບໍ່ດຽດແລ້ວແຫຼະ ມັນຖືກຄວັນລະ. ໄດ້ບໍ່? ໄດ້ ໄດ້ບໍ່? ບໍ່ເປັນຫຍັງດອກ ມັນບໍ່ອັນນັ້ນລະ ເອົາມາເລີຍ ເພາະມັນຖືກຄວັນລະ. ແລະນີ້ເຫັນບໍ່ ວິທີການສຸດຍອດ ນີ້ພີ່ນ້ອງເອີຍ ອູ້ຫູ ງາມໆເລີຍ. ເອົາ ກວາດເອົາ ກວາດອອກບາດນີ້ ກວາດອອກ. ນີ້ພີ່ນ້ອງເອີຍເນາະ ສຳເລັດ. ເຮ ຊິບໍ່ໄໝ້ຕິອ້າຍເນາະ. ບໍ່ໄໝ້ດອກ. ສຳເລັດພີ່ນ້ອງເອີຍ ໄດ້ມິ້ມຫົວງາມໆເລີຍນີ້. ເອົາຈັບເລີຍ ຫໍ່ອັນນັ້ນເລີຍ. ນີ້ ຫໍ່ເລີຍນັ້ນນະ. ຫໍ່ເລີຍກໍໄດ້. ມາ ປິດເບິ່ງກ່ອນ. ໂອ້ຍ ໂອ້ຍ ຈິລົມ ຈິລົມ. ຕອນແມ່ນົກເນາະ ແມ່ນົກມັກກໍ ຫໍ່ຈັບຕົວນີ້ເລີຍເນາະ. ເຮັດຈັ່ງໃດບາດ ໂອ້ ເນາະ ມາ ໂອເຄ ຈັບສະດຽວເນາະ. ໄປ ນ້ອງຈັບນັ້ນ ເຈົ້າຂອງສາລີ. ໂອ້ ໄດ້ໄປຕ້ອນ ອ້າຍເຟືອງໄດ້ອັນນັ້ນໄປຕ້ອນເມຍ ບ່າວບຸນນຳໄດ້ເອົາມິ້ມໄປຕ້ອນນ້ອງນົກ. ແຊບໆກັນພີ່ນ້ອງ ນຳຫົວມັນເນາະ ເຕັມເລີຍບໍເນາະ. ໂອ້ໂທ້ ມີຢູ່ເດ້ ນຳຫົວມັນເຕັມເລີຍ. ໜ້າມັນກໍໄປປີ້ງພີ່ນ້ອງເອີຍເນາະ ກິນແຊບໆກັນນີ້. ໂອ້ໂທ້ ນຳຫົວມັນ. ພີ່ນ້ອງເອີຍ ເດີນທາງວ່າກັນຕອນຕໍ່ໄປເນາະ. ມາຮອດລົດແລ້ວ ໄອ້ນຸ່ນ ຍ່າງຂຶ້ນໄປຮອດເທິງກ່ອນຫາອ້າຍເດີ ເພາະວ່າຖ້າມັນອ້ວຍນີ້ພີ່ນ້ອງ ຊ້ອນຊ່ອງບໍ່ໄດ້. ຢູ່ເທິງຖ້າເດີ ຈອມ ເພາະເສັ້ນທາງມັນໄປບໍ່ໄດ້ພີ່ນ້ອງເອີຍ ຊ້ອນຊ່ອງບໍ່ໄດ້ເນາະ. ອໍ ທາງລຸ່ມກໍເປັນຕະລິ່ງ ດຽວຢ້ານພາດມານີ້. ຮອດບ່ອນທີ່ອັນນັ້ນກໍເປັນບ່ອນທີ່ໄອ້ນຸ່ນມາຖ້າບ່າວບຸນນຳ ໃຫ້ບ່າວບຸນນຳມາຖ້າຕອນໄປເອົາຊີ້ນໝູຢູ່ຫັ້ນພີ່ນ້ອງເອີຍ ໃນເມື່ອ 3 ປີທີ່ແລ້ວເນາະ. ມາມື້ນີ້ກໍຄົບຮອບ. ໄປ ບາດນີ້ໄປຮັບເອົາໄອ້ນຸ່ນເທິງ ແລ້ວກໍພົບກັນຢູ່ບ້ານພີ່ນ້ອງເນາະ. ໂອເຄ ຈື່ບໍ່ອັນນີ້ ບ່ອນແມ່ນຫຍັງ? ມາແຕ່ເຫິງ ຕອນທຳອິດທີ່ເຮົາໄດ້ຂີ່ລົດນຳກັນເນາະ. ໃຫ້ເອົາລົດມາຈອດນີ້ ອ້າຍທ່ານນີ້ ແລ້ວນ້ອງໄປພຸ້ນ. ເຮົາກໍຜ່ານມັນມາໄດ້ເນາະ ນຸ່ນເນາະ. ມາຂຶ້ນລົດເລີຍບາດນີ້ ມາ. ດີໃຈ ດີໃຈ. ໂອ້ຍ ນີ້ ມາກໍຢາກຂີ່ລົດ ມາກໍຢາກຂີ່ ແລ່ນໂຕເດີ ໂຕແລ່ນ. ໂອ້ຍ ເສຍດາຍ ມັນແລ່ນເອົາຫັ້ນແຫຼະ ນັ້ນທາງມັນອ້ວຍເດ້. ໄປຂຶ້ນລົດເລີຍ. ເອົາ ຈັ່ງຊັ້ນພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ໂອເຄ ພີ່ນ້ອງເອີຍ ຮອດນີ້ແລ້ວເດີນ້ອງແນ່ ນ້ອງກຽມນັ້ນເດີ ກຽມອັນໝໍ້ກຽມນັ້ນ ລາວຂຶ້ນໄປໄວ້ຢູ່ເທິງເລີຍເດີ ຂຶ້ນໄວ້ເລີຍເທິງລະ ອ້າຍຊິພາອອກຕະຫຼາດເດີ ເອົາໃຫ້ສາລີເດ້ ສາລີ ສາລີເອີຍ ເອົານ້ຳເອົາເຄື່ອງເດ້ ອ້າຍເຟືອງຝາກອັນນີ້ມາໃຫ້. ສາລີເພິ່ນກໍຊັກເຄື່ອງຮຽບຮ້ອຍ ແມ່ເຖົ້າມີກໍຕັກເຄື່ອງຮຽບຮ້ອຍ ອ່ະນ້ອງ. ບອກແມ່ວ່າຊັ້ນໃດ ຜົວມາຕ້ອນເມຍ ຜົວມາຕ້ອນເມຍ ຈັບເອົາເລີຍ ເຂົ້າໝົດແລ້ວບໍ່? ຍັງ ຊິມາເອົາໝໍ້ ຊິມາເອົາໝໍ້ໄປໜຶ້ງເຂົ້າ ຊັກໂຄມ ເດີແນ່ ຊັກເຄື່ອງ ຊັກໂຄມແລ້ວກໍເອົານັ້ນຂຶ້ນມາໃຫ້ແລ້ວ ອ້າຍພາອອກຕະຫຼາດເດີ ອອກໄປຕະຫຼາດ ນ້ອງອາບນ້ຳແລ້ວ? ຍັງ ບໍ່ໄດ້ ອາບແຕ່ເວັນເດີ ຄັນນ້ຳໝົດແລ້ວກໍບອກອ້າຍ ອ້າຍຊິໄດ້ໃຫ້ເດີ ນ້ຳໝົດອ້າຍ ໂອ້ ໝົດແລ້ວ ໂດຍ ໂອເຄ ອ້າຍຂຶ້ນໄປໄດ້ໃຫ້ເດີ ລຸ່ມຫັ້ນກໍໝົດອ້າຍ ບໍ່ໄດ້ທັນອາບລຸ່ມຫັ້ນ ບໍ່ມີເຮົາປ່ອຍຢູ່ຫ້ອງນ້ຳຕິ? ບໍ່ ມັນໝົດຢູ່ໃສວະ? ບຸນວ່ານີ້ນ້ອງລ້າງເຄາະຢູ່ບັນເຕີຫັ້ນ ນ້ອງລ້າງ ອໍ ໝົດລ້າງແລ້ວ ໂອ້ ນ້ອງລ້າງຫ້ອງນ້ຳໝົດແລ້ວ ໂອ້ ສຸດຍອດ ເບິ່ງ ອ້າຍຊິໄປໄດ້ນ້ຳໃຫ້ເດີ ໂອ້ ມັນໝົດຍ້ອນເພິ່ນເອົາໄປລ້າງຫ້ອງນ້ຳ ພີ່ນ້ອງເອີຍ ຄັນໝົດແລ້ວກໍບອກອ້າຍ ອ້າຍໄດ້ໃຫ້ເດີ ນີ້ ເພາະພວກເຮົາໄດ້ຕໍ່ສາຍໄຟຈາກຢູ່ພຸ້ນເດ້ຂຶ້ນມາ ເອົ້າ ແມ່ເຖົ້າແພດເຮົາ ແຕ່ລະມື້ນີ້ເອົາຂອງກິນໃຫ້ແມ່ເຖົ້າແພດກິນນຳເດີນ້ອງເດີ ຊວນກັນຂຶ້ນໄປກິນນຳເອື້ອຍນົກກໍໄດ້ເດີ. ນີ້ ອາບນ້ຳຮຽບຮ້ອຍ ໜ້າຈະອາບນ້ຳແລ້ວນະ ລູກຢູ່ນີ້ ເນາະ ເພາະວ່າເບິ່ງ ໂອ້ ຈະໃຫ້ລາວກໍສຳຍາລາວປີ້ງບໍ່ໄດ້ ເບິ່ງ ເຮົາຂຶ້ນໄປປີ້ງເທິງແລ້ວໃຫ້ລາວກິນ ຂຶ້ນໄປກິນນຳ ມື້ແລງລາວເອີ້ນອັນແມ່ເຖົ້າແພດຂຶ້ນໄປກິນເຂົ້າຢູ່ເທິງເດີນ້ອງເດີ. ສ່ວນລາວຍ່າງຂຶ້ນຍ່າງລົງເດ້ ນະ ເຮົາຈະໄດ້ໄປຕິດນ້ຳພຸ້ນ ແລ້ວກໍນ້ຳມັນກໍຈະໄດ້ຂຶ້ນອັດຕະໂນມັດເລີຍ ຢູ່ອຸ້ງພີ້ ພີ່ນ້ອງເນາະ ໄປ ຂຶ້ນໄປເທິງກ່ອນ ສາວຕິກຕື່ນແລ້ວເນີ ສາວຕິກ ເກືອບຢູ່ນີ້ ນອນເປັນນອນອັນນີ້ນະ ໂອ້ ພີ່ນ້ອງ ຈະບໍ່ໄດ້ຖ່າຍເດ້ ນ້ອງນົກເປີດເພງເນາະ ໄປ ພົບກັນຢູ່ເທິງພຸ້ນ ພີ່ນ້ອງເອີຍ. ໂອເຄ ມາຮອດບ້ານແລ້ວພີ່ນ້ອງເອີຍ ປາດໂທ້ ແມ່ໂປ້ເພິ່ນອະນາໄມ ໂອ້ ຮົກຂະໜາດເລີຍພຸ້ນເນາະ ປາດໂທ້ ຖືກຕອນເພິ່ນອະນາໄມເດ້ນີ້ນະພຸ້ນເນາະ ປາດໂທ້ ແມ່ໂປ້ເຮົາເດ້ ມື້ແລງໝົກນີ້ເດີ ນີ້ ເທົ່າໄອ້ນຸ່ນໄດ້ນີ້ມາຕ້ອນ ໂອ້ ນ້ຳຍ້ອຍ ແກຣບ ແກຣບ ວ້າວ ແປໝົດເລີຍ ມັນໄຂ່ນຸ່ນໜີບເລີຍ ພີ່ນ້ອງ ແນວນັ້ນແຫຼະເນາະ ຖືວ່າຄລິບນີ້ກໍຊິໄດ້ຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ເພາະຈະໄດ້ພາບ່າວນູນອອກຕະຫຼາດອີ່ຫຍັງຕ່າງເນາະ ສ່ວນການອອກຕະຫຼາດນັ້ນກໍຊິແມ່ນເອົາທັງສອງສຳຮອງເດີພີ່ນ້ອງເນາະ ໜ້າຈະເອົາລົງກ່ອນແລ້ວລະ ສະເພາະຄລິບນີ້ ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ ຄລິບນີ້ ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.